ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 140 ຄວາມສະເໝີພາບລະຫວ່າງຍິງ ແລະ ຊາຍໃນສາຍພົວພັນຄອບຄົວ. ຍິງ ແລະ ຊາຍມີສິດເທົ່າທຽມກັນໃນທຸກດ້ານກ່ຽວກັບສາຍພົວພັນຄອບຄົວ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 140 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ເຫັນວ່າ ຍິງຊາຍມີສິດເທົ່າທຽມກັນ, ແຕ່ລະຄົນສາມາດເຄື່ອນໄຫວທາງດ້ານການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ຕ້ອງຢູ່ບົນພື້ນຖານຂອບເຂດທີ່ກົດໝາຍກຳນົດໄວ້. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ໃນນີ້ເພິ່ນໃຫ້ເບິ່ງຕາມຕົວຢ່າງຂອງບົດອະທິບາຍປະມວນກົດໝາຍແພ່ງ ມາດຕາ 138 ນະ. ຍິງ ແລະ ຊາຍມີສິດເທົ່າທຽມກັນໃນການແຕ່ງດອງນຳກັນ, ມີລູກຮ່ວມກັນ ແລະ ເອົາລູກຂອງຜູ້ອື່ນມາເປັນລູກລ້ຽງ. ໂຕນີ້ຖືວ່າມາດຕາ 138 ນັ້ນ ຂ້າພະເຈົ້າໄດ້ເຜີຍແຜ່ໄປແລ້ວ. ຖ້າຫາກທ່ານໃດຍັງບໍ່ທັນໄດ້ເບິ່ງ ຫຼື ບໍ່ທັນເຫັນນະ ກໍໃຫ້ກັບໄປເບິ່ງໃນລາຍລະອຽດໃນຊ່ອງກົດໝາຍຂອງຂ້າພະເຈົ້າເນາະ. ສະນັ້ນ ການເຜີຍແຜ່ມາດຕາ 140 ມາຮອດນີ້ຈະໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.